ະບາຍດີທຸກຄົນ, ຄລິບນີ້ຈະພາທຸກຄົນມາປະກອບຄອມໃນງົບຫຼັກສອງເນາະ.ໂອເຄເນາະ, ສຳເລັດເປັນທີ່ຮຽບຮ້ອຍທຸກຄົນ. ເຮົາຈະມາເບິ່ງວ່າມັນເປັນແນວໃດ. ທີ່ຈິງເຄສໂຕນີ້ມັນໃຊ້ໄດ້ເຖິງເຈັດພັດລົມເນາະ, ສອງພັດລົມຢູ່ເທິງນີ້, ສອງພັດລົມຢູ່ດ້ານລ່າງ, ສອງພັດລົມຢູ່ດ້ານນີ້, ລວມໃສ່ພັດລົມດ້ານຫຼັງ. ໂຕເປົ່າອອກນີ້ຈະເປັນເຈັດພັດລົມ, ແຕ່ມື້ນີ້ເຮົາຈະໃຊ້ແຕ່ພັດລົມດຽວ. ຄັນຜູ້ໃດເອົາໄປ ຢາກໄດ້ພັດລົມຫຼາຍໆອັນ ບອກເຮົາໄດ້ເລີຍ, ເຮົາຈະເພີ່ມພັດລົມໃຫ້ໜ້ອຍດຽວດອກ, ບໍ່ແພງລາຄາພັດລົມ. ແຕ່ວ່າມື້ນີ້ເຮົາໃຊ້ງົບຈຳກັດໄປ, ເຮົາກໍເລີຍຕິດພັດລົມໂຕດຽວ ແລ້ວກໍຊິງ RGB ພັດລົມງາມໆແບບນີ້. ດຽວທຸກຄົນ ເຮົາຈະມາເປີດເບິ່ງວ່າມັນເປັນແນວໃດ. ກົດປຸ່ມເປີດເລີຍເນາະ. ເຫັນບໍ່? ໄຟມັນຮຸ່ງລະບາດນີ້. ສອງພັດລົມເນາະ, ສອງພັດລົມ RGB ແບບນີ້. ຄັນເພີ່ມໃສ່ດ້ານນີ້ສອງອັນ ມັນກໍຊິງາມຂຶ້ນໄປອີກ. ແລ້ວກະດ້ານລຸ່ມ, ຖ້າດ້ານລຸ່ມໃສ່ພັດລົມແລ້ວ ດ້ານເທິງນີ້ກະ ຄັນເຮົາຢາກໄດ້ເຊິ່ງນ້ຳເນາະ ກໍມາໃສ່ເຊິ່ງນ້ຳຢູ່ດ້ານເທິງນີ້. ແຕ່ວ່າ CPU ກັບເມນບອດໂຕນີ້ບໍ່ຈຳເປັນໃສ່ເຊິ່ງນ້ຳເດີທຸກຄົນ, ເພາະວ່າມັນບໍ່ໄດ້ໃຊ້ງານໜັກເຖິງຂັ້ນທີ່ CPU ຈະຮ້ອນຂະໜາດນັ້ນ, ແລ້ວເຮົາຈຶ່ງຈຳເປັນໃສ່ເຊິ່ງນ້ຳ. ດ້ານຫຼັງມັນຈະມີພັດລົມພາວເວີເນາະ, ພາວເວີຊັບພາຍ ຈະມີບ່ອນລະບາຍອາກາດສອງບ່ອນ ເປັນແບບນີ້ລະ. ໂອເຄທຸກຄົນ, ຂອບໃຈທີ່ເຂົ້າມາເບິ່ງຄລິບຂອງຂ້ອຍນີ້ຕັ້ງແຕ່ຕົ້ນຈົນຈົບເນາະ. ຜູ້ໃດທີ່ເບິ່ງແຕ່ຕົ້ນຈົນຈົບເຖິງຕອນສຸດທ້າຍນີ້ ຈະມີສ່ວນຫຼຸດໃຫ້ເນາະ ຖ້າຊື້ເຄສຄອມໜ່ວຍນີ້. ຈະບໍ່ຮອດ 3 ລ້ານດອກ, ຈະຢູ່ລາຄາທີ່ 2 ລ້ານປາຍ. ແຕ່ວ່າຄັນຜູ້ໃດເບິ່ງຮອດຄລິບນີ້ ຂ້ອຍຈະຫຼຸດໃຫ້ 1 ລ້ານປາຍເນາະ. ຂໍ້ດີແມ່ນບໍ່? ຜູ້ໃດຟັງອັນນີ້ແຄປຈໍມາໃຫ້ຂ້ອຍເດີ. ແລ້ວຈະໄດ້ຄອມໜ່ວຍນີ້ລາຄາ 1 ລ້ານປາຍ ບໍ່ຮອດ 2 ລ້ານເນາະ. ໂອເຄ ທຸກຄົນ ຂອບໃຈ.